ອົງການການແດງແຫ່ງຊາດລາວ ໄດ້ຈັດພິທີເປີດໂຄງການສ້າງຄວາມເຂັ້ມແຂງດ້ານການກຽມຄວາມພ້ອມຮັບມືສຸກເສີນໃນການໂຮງຮຽນ ແລະ ຊຸມຊົນຢ່າງເປັນທາງການຢູ່ສີ່ແຂວງ. ອົງການການແດງແຫ່ງຊາດລາວຈັດພິທີເປີດໂຄງການສ້າງຄວາມເຂັ້ມແຂງດ້ານການກຽມຄວາມພ້ອມຮັບມືເຫດສຸກເສີນໃນໂຮງຮຽນ ແລະ ຊຸມຊົນຢ່າງເປັນທາງການຢູ່ສີ່ແຂວງຄື ແຂວງສະຫວັນນະເຂດ, ແຂວງຄຳມ່ວນ, ແຂວງຊຽງຂວາງ ແລະ ແຂວງບໍລິຄຳໄຊ ພາຍໃຕ້ການມອບໝາຍຈາກຄະນະນຳອົງການການແດງແຫ່ງຊາດລາວ ໂດຍການເຂົ້າຮ່ວມຂອງທ່ານ ບຸນຍົງ ພົມມະຈັກ ຮອງຫົວໜ້າຫ້ອງການຂົນຂວາຍແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກອົງການການແດງແຫ່ງຊາດລາວ, ມີຄະນະນຳແຂວງ, ເມືອງ ແລະ ຕາງໜ້າຈາກອົງການການແດງສະວິດປະຈຳລາວ, ຄະນະນຳເມືອງ, ການແດງເມືອງ ພ້ອມດ້ວຍພາກສ່ວນກ່ຽວຂ້ອງຈາກແຂວງ ແລະ ເມືອງເຂົ້າຮ່ວມ. ໂຄງການນີ້ຈະໄດ້ຈັດຕັ້ງປະຕິບັດຢູ່ໃນສີ່ແຂວງ, ຫົກເມືອງ, 30 ບ້ານ ຄື ແຂວງສະຫວັນນະເຂດ ຫ້າບ້ານຂອງເມືອງເຊໂປນ, ແຂວງຄຳມ່ວນ 10 ບ້ານຂອງເມືອງນາກາຍ ແລະ ເມືອງຄູນຄຳ, ແຂວງຊຽງຂວາງ ຫ້າບ້ານຂອງເມືອງຄຳ ແລະ ແຂວງບໍລິຄຳໄຊ 10 ບ້ານຂອງເມືອງວຽງທອງ ແລະ ເມືອງຄຳເກີດ ເພື່ອຍົກລະດັບຄວາມຮູ້, ທັກສະ ແລະ ຄວາມພ້ອມໃນການຮັບມືກັບໄພພິບັດ ຫຼື ເຫດການສຸກເສີນໃຫ້ແກ່ນັກຮຽນ ແລະ ປະຊາຊົນໃນຊຸມຊົນ. ພ້ອມກັນນັ້ນ, ຍັງເນັ້ນໃສ່ການຝຶກອົບຮົມ, ການຈັດຕັ້ງແຜນຮອງຮັບໄພພິບັດ ແລະ ການທົດລອງສະຖານະການຈິງ ເພື່ອໃຫ້ທຸກຝ່າຍສາມາດຮ່ວມມືແກ້ໄຂສະຖານະການໄດ້ຢ່າງທັນເວລາ. ໃນພິທີເປີດ, ທ່ານ ບຸນຍົງ ພົມມະຈັກ ໄດ້ເນັ້ນເຖິງຄວາມສຳຄັນຂອງການສ້າງຄວາມພ້ອມຮັບມືສຸກເສີນ, ໂດຍສະເພາະໃນໂຮງຮຽນ ແລະ ຊຸມຊົນ, ເຊິ່ງເປັນຈຸດສຳຄັນໃນການຫຼຸດຜ່ອນຄວາມສູນເສຍ ແລະ ຜົນກະທົບຈາກໄພພິບັດ. ໂຄງການດັ່ງກ່າວໄດ້ຮັບການສະໜັບສະໜູນງົບປະມານຈາກອົງການການແດງສະວິດ, ເຊິ່ງປະກອບດ້ວຍກິດຈະກຳຫຼັກປະກອບດ້ວຍສ້າງຄວາມພ້ອມດ້ານການຊ່ວຍເຫຼືອເງິນສົດ ແລະ ຄວາມສາມາດໃນການປະເມີນຄວາມຕ້ອງການເບື້ອງຕົ້ນໃຫ້ແກ່ອົງການການແດງແຂວງ, ຍົກລະດັບຄວາມສາມາດຂອງຄະນະນຳອົງການການແດງແຂວງ ດ້ານພາວະຜູ້ນຳ, ການຄຸ້ມຄອງ, ບໍລິຫານຈັດການ ແລະ ການສົ່ງເສີມການມີສ່ວນຮ່ວມຂອງຊຸມຊົນ, ການຍົກລະດັບຂີດຄວາມສາມາດດ້ານການກຽມຄວາມພ້ອມໃນຂັ້ນຊຸມຊົນ, ລວມມູນຄ່າ 562,866 ສະວິດຝຣັ່ງ, ໄລຍະເວລາໃນການຈັດຕັ້ງປະຕິບັດໂຄງການ ເດືອນກໍລະກົດ 2025 ຫາ 2029 ເພື່ອໃຫ້ການດຳເນີນກິດຈະກຳໃຫ້ບັນລຸຜົນສຳເລັດຕາມແຜນ. ພິທີເປີດໂຄງການໃນຄັ້ງນີ້ ແມ່ນມີຄວາມສຳຄັນໃນການຍົກລະດັບຄວາມປອດໄພ ແລະ ຄວາມພ້ອມຂອງຊຸມຊົນໃນການຮັບມືກັບພາວະສຸກເສີນໃນອະນາຄົດ.